ອ້າວ ສະບາຍດີພີ່ນ້ອງຝັ່ງລາວຝັ່ງໄທເນາະ. ສະບາຍດີເບິດທຸກຄົນເນາະ. ຕອນນີ້ຊິເວົ້າພາສາລາວເດີ ບໍ່ເວົ້າອັງກິດປົນເນາະ. ຂ້ອຍກໍນຶກຂ້ອຍຄົນລາວ ແຕ່ວ່າຂ້ອຍມາໃຫຍ່ ຂ້ອຍມາໂຕອາເມລິກາແທ້ ໂອ້ ດົນລະ ຕັ້ງແຕ່ອາຍຸຂ້ອຍໄດ້ 9 ປີ 10 ປີ ມາໂຕອາເມລິກາເນາະ. ບັດນີ້ເຂົາຈະມາຖຽງກັນເລື່ອງໝາກມ່ວງ ເຂົ້າໜຽວໝາກມ່ວງເນາະ ແລ້ວກະນ້ຳແຈ່ວຊີຟູດເນາະ. ບັດນີ້ມີຄົນມາຄອມເມັນຢູ່ຫຼາຍຢູ່ ເຟສບຸກກໍໄດ້ ເຂົ້າມາຖາມ ລາງຄົນກໍເວົ້າຜິດ ລາງຄົນກໍເວົ້າຖືກເນາະ ແຕ່ຂ້ອຍຊິຂໍເວົ້າຢ່າງດຽວ ບໍ່ເວົ້າຫຼາຍດອກ. ພີ່ນ້ອງລາວໄທກໍເປັນພີ່ນ້ອງດຽວກັນເອງ ຄົນລາວຄົນໄທກໍພີ່ນ້ອງກັນ. ເຂົ້າໜຽວອັນ ຄືຊິເວົ້າລະ ເວົ້າມາເທື່ອໜຶ່ງລະ ເຟສບຸກເນາະ ປະເທດໃດມີເຂົ້າໜຽວກໍເຮັດເຂົ້າໜຽວໝາກມ່ວງໄດ້ໝົດທຸກປະເທດ ຄັນເຮັດໄດ້. ແຕ່ວ່າເຂົ້າໜຽວໝາກມ່ວງນີ້ໃສ່ກະທິນີ້ ແມ່ນຄົນໄທເຮັດນີ້ ຄົນເຮົາຕ້ອງຍອມຮັບໂຕນີ້ ຄົນລາວເຮົາ. ແຕ່ວ່າ ໂອ້ຍ ເປັນແຕ່ຄົນລາວເຮົາເທົ່າເນາະ ຢ່າໃຫ້ຖຽງກັນຕໍ່ໄປຊະ. ລາວໄທກັບພີ່ນ້ອງກໍ ຄົນລາວຄົນໄທກໍເປັນພີ່ນ້ອງກັນ. ຄັນເປັນໃຫ້ເປັນແຕ່ຄອມເມັນ ແລ້ວກໍຢ່າ ຄົນລາວບໍ່ຕ້ອງໄປເປັນນຳ ແລ້ວກໍເຊົາຖຽງກັນ. ນ້ຳຈິ້ມຊີຟູດຄືກັນ ໃຜເຮັດແຊບກໍເຮັດໄປເນາະ ສູດໃຜສູດມັນ. ວ່າ ໂອ້ ຜູ້ນີ້ມາເຄລມ ຜູ້ນີ້ມາເຄລມເປັນຂອງຄົນລາວຄົນໄທ ບໍ່ ບໍ່ໃຫ້ຄິດຈັ່ງຊັ້ນ. ໃຜກໍເຮັດໄດ້ໝົດ ນ້ຳຈິ້ມຊີຟູດນີ້ ບໍ່ໃຫ້ວ່າມາເຄລມເປັນຂອງລາວຂອງໄທເນາະ. ຈັກໜ້ອຍຊິຜິດໃຈກັນຍ້ອນນະ. ຂ້ອຍນີ້ຮັກສອງປະເທດ ໄທກໍຮັກ ລາວກໍຮັກ ແຕ່ຂ້ອຍມາໃຫຍ່ພີ້ເດ້ ແຕ່ຂ້ອຍຊິບໍ່ເວົ້າອັງກິດ ຂ້ອຍຊິເວົ້າພາສາລາວເນາະ. ແລ້ວຄົນຊິມາຮ້າຍມາດ່າກັນແນວນີ້ແນວນັ້ນຫັ້ນນະ ມັນກໍ ໂອ້ຍ ມັນກໍພິລຶກຫຼາຍຕິເນາະ ມັນກໍໂຫດຫຼາຍໂພດ. ເຮັດໄປເຮັດມາແລ້ວກໍຄືບໍ່ມີຄວາມຮູ້ ທີ່ວ່າຄົນດ່າກັນ ດ່າໄປດ່າມາ ບໍ່ມີຄວາມຮູ້ແຫຼະ. ທາງທີ່ດີເຮົາຕ້ອງເຮັດໃຈທີ່ວ່າໃຈນິ້ມໆ. ເຂົ້າໜຽວໝາກມ່ວງມາ ເນາະ ມາຈາກໃສ ປະເທດໃດ ຢ່າ ປະເທດໃດກໍເຮັດໄດ້ຄືກັນ ກິນເຂົ້າໜຽວ. ແຕ່ວ່າໝາກມ່ວງ ເຂົ້າໜຽວໝາກມ່ວງໃສ່ກະທິນີ້ ຄົນໄທເປັນຄົນເຮັດ ພີ່ນ້ອງໄທເຮົາເປັນຄົນເຮັດ. ອີກຊັ້ນຕໍ່ໄປນີ້ບໍ່ຕ້ອງຖຽງກັນອີກ ເຊົາ ນັ້ນແຫຼະ ຍົກໃຫ້. ກໍນີ້ຄົນໄທເຂົາເຈົ້າເຮັດຢູ່ແລ້ວ ຄົນລາວເຮົາບໍ່ກິນກະທິຢູ່ແລ້ວ ສ່ວນນ້ອຍຊິກິນ. ໄທກັບລາວກໍເປັນພີ່ນ້ອງກັນ ຄົນລາວໄປເຮັດວຽກຢູ່ປະເທດໄທ ຄົນໄທເຂົາກໍເບິ່ງແຍງດີ ແລ້ວເຮົາຊິຖຽງກັນໄປເຮັດຫຍັງລະ ເຮົາເປັນພີ່ນ້ອງກັນ. ຄັນຊິຖຽງກັນ ປ່ອຍຄອມເມັນກັບໄທຖຽງກັນ ແລ້ວກໍພີ່ນ້ອງກໍຊ່ວຍ ເລັກໆນ້ອຍໆກໍຊ່ວຍດອດໄປກໍແມ່ນ ແຕ່ວ່າລາວກັບໄທເຮົາບໍ່ຕ້ອງຖຽງກັນຊະ ໃຫ້ໝົດເທົ່ານີ້ຊະ. ນ້ຳຈິ້ມໃຜເຮັດແຊບກໍເຮັດໄປ ເຂົ້າໜຽວໝາກມ່ວງໃຜເຮັດແຊບກໍເຮັດໄປ ບໍ່ໃຫ້ມາເຄລມວ່າເປັນຂອງລາວ ແລ້ວກໍຂອງໄທ ເອົາໄວ້ເຄິ່ງກາງຊະເນາະ ພີ່ນ້ອງເຮົາກໍຊິບໍ່ຜິດກັນ. ແຕ່ວ່າອີກຢ່າງໜຶ່ງ ແລ້ວຄົນກໍມາໂຈມຕີທີ່ວ່າຄົນຢູ່ປະເທດອາເມລິການີ້ໄປອອກຂ່າວວ່າ ເຄລມເປັນ ແມ່ນແທ້ ອັນນີ້ຂ້ອຍກໍບໍ່ເຂົ້າຂ້າງໃຜ. ອີກໜຶ່ງ ຄົນຢູ່ອາເມລິກາເຂົາມາໃຫຍ່ພີ້ ເຂົາບໍ່ຮູ້ວ່າປະເທດລາວ ປະເທດໄທເຮົາມັນມາແນວໃດ. ເຂົາອອກຂ່າວ ເຂົາຊິເວົ້າໄປຕາມທີ່ວ່າເຂົາເຈົ້າຮູ້ ແລ້ວຊິໃຫ້ເຂົາເຈົ້າ ເຂົາເວົ້າໄປຕາມເຂົາເຈົ້າຮູ້ຫັ້ນແຫຼະ ຊິເວົ້າຄວາມຈິງຊະ. ແລ້ວເຂົາບໍ່ຮູ້ດອກວ່າ ໂອ້ ປະເທດໄທ ປະເທດລາວເນາະ ອາຫານມາຈາກໃສແທ້ກັນແທ້ ເຂົາບໍ່ຮູ້ດອກ. ບັດນີ້ມາເຮັດໃຫ້ຄົນເຮົານີ້ມາຜິດກັນຍ້ອນ ອັນນີ້ກະ ຄັນຊິເວົ້າຫັ້ນ ຜູ້ເວົ້າຫັ້ນ ໄປອອກຂ່າວຫັ້ນ ເຂົາບໍ່ຮູ້ຫຍັງ ແຕ່ຍົກໂທດໃຫ້ລາວຊະ ລາວເຊົາກັນ ບໍ່ຕ້ອງເວົ້າອີກນະ. ກະນີ້ໄທກັບລາວມັນກໍພີ່ນ້ອງກັນຢູ່ແລ້ວ ເຮົາຖິ້ມກັນບໍ່ໄດ້ຢູ່ແລ້ວ. ຂ້ອຍກໍຮັກຄົນລາວຄົນໄທ ໂອ້ ຮັກເລີຍເນາະ ພີ່ນ້ອງເຂົາກໍຢູ່ໄທບັກຫຼາຍເນາະ. ແຕ່ວ່າຂອບໃຈຄົນໄທເດີ ຂອບໃຈຄົນໄທທີ່ວ່າເບິ່ງແຍງຄົນລາວຢູ່ປະເທດໄທ. ຄົນໄທນີ້ນ້ຳໃຈດີ. ແລ້ວກະທີ່ວ່າຄົນໄທລາງຄົນທີ່ເຂົາບໍ່ຮູ້ໜ້າຮູ້ຫຼັງ ເຂົາມາດ່າຄົນຢູ່ອາເມລິກາວ່າ ໂອ້ ບໍ່ມີຄວາມຮູ້ຄວາມນັ້ນ ໜ້າທີ່ກໍຕ້ອງ ຕ້ອງເວົ້າໃໝ່ໂຕນີ້ນະ. ກໍນີ້ຄົນທີ່ເຂົາເວົ້າ ເຂົາເຂົ້າໃຈພາສາລາວກໍຫຼາຍ ພາສາໄທກໍເຂົ້າໃຈຫຼາຍ ຄືຂ້ອຍກໍເຂົ້າໃຈຢູ່ພາສາໄທ ແຕ່ວ່າມັນກໍມາຕ້ອງກັນໜ້ອຍໜຶ່ງເນາະ. ແຕ່ວ່າເຮົາກໍບໍ່ຢາກເກັບໃສ່ໃຈດອກ ແຕ່ວ່າຢາກບອກໃຫ້ຮູ້ວ່າ ຄັນເວົ້າບໍ່ຕ້ອງລວມກັນ ບໍ່ຕ້ອງລວມກັນ ບໍ່ຕ້ອງລວມກັນເດັດຂາດ. ຄົນຢູ່ອາເມລິກາ ຄົນລາວ ຄົນໄທຢູ່ອາເມລິກາກໍຫຼາຍ ແຕ່ວ່າເຮົາຍັງເປັນພີ່ນ້ອງກັນ. ສິ່ງທີ່ດີ ບໍ່ຕ້ອງຖຽງກັນເລື່ອງເຂົ້າໜຽວໝາກມ່ວງ. ໃຜເຮັດແຊບກໍເຮັດແຊບໄປ ໃຜກິນກິນໄປແລ້ວກໍແລ້ວ ບໍ່ຕ້ອງຖຽງກັນວ່າ ໂອ້ ມາຈາກນີ້ຈາກນັ້ນ. ແຕ່ວ່າເຂົາຜິດພາດແລ້ວ ຜູ້ຢູ່ອາເມລິການີ້ຜິດພາດແລ້ວ ເພິ່ນໄປເວົ້າວ່າໄປເຄລມກໍແມ່ນອັນນີ້ນະ ອັນນີ້ຂ້ອຍບໍ່ຖຽງໂຕນີ້ນະ. ແຕ່ວ່າຄວາມລັງ ຄົນໄທເວົ້າວ່າຄົນລາວຢູ່ອາເມລິກາມາໂຈມຕີວ່າບໍ່ຮູ້ໜ້າຮູ້ຫຼັງ ວ່າບໍ່ມີຄວາມຮູ້ ມັນບໍ່ໃຫ້ເວົ້າ. ຄົນຢູ່ອາເມລິກາເຂົາເຈົ້າຮຽນສູງຄືກັນ ເຂົາຮຽນສູງ. ຄັນທ່ານເຂົາບໍ່ຮຽນສູງ ເຂົາຊິບໍ່ມີທຸກມື້ນີ້ແຫຼະ. ຊິເວົ້າຄວາມຈິງ ຄົນໄທຢູ່ປະເທດໃດຮຽນສູງໝົດ ແຕ່ວ່າເອົາຄວາມຮູ້ນັ້ນມາເວົ້າກັນ ບໍ່ຕ້ອງເອົາຄວາມທີ່ວ່າລົ້ມເຫຼວ ຄວາມທີ່ວ່າບໍ່ດີມາເວົ້າໃສ່ກັນຫັ້ນ. ຄວາມໝາຍວ່າ ຄັນເຈົ້າເວົ້າຄວາມບໍ່ດີໃສ່ກັນ ແປວ່າເຈົ້າບໍ່ມີຄວາມຮູ້. ຄັນເຈົ້າມີຄວາມຮູ້ ເຈົ້າຕ້ອງຊ່າງເວົ້າຊ່າງຈາ. ແຕ່ຂ້ອຍພະຍາຍາມເວົ້າພາສາລາວໄດ້ນີ້ນະ ຂ້ອຍກໍບໍ່ຢາກເວົ້າອັງກິດໃສ່ເນາະ. ກໍນີ້ ຂ້ອຍຮັກແພງກັນຊະຄົນລາວ ຂ້ອຍບໍ່ເວົ້າຫຼາຍດອກເນາະ ໃຫ້ມັນແລ້ວໄປຊະ ເຂົ້າໝົກໝາກໜ້ຽວ ແລ້ວກໍອັນນັ້ນກໍເຂົ້າໜຽວໝາກມ່ວງ ແລ້ວກໍນ້ຳແຈ່ວຊີຟູດເນາະ. ແລ້ວກໍອາດໄປເວົ້າຜິດ ພວກເຈົ້າດ່າກັນ ດ່າກັນວ່າເຮັດໄປເຮັດມາຊິຊັງກັນຍ້ອນ. ຂໍໃຫ້ແຕ່ວ່າໃຫ້ຄອມເມັນເປັນໄປແລ້ວກໍແລ້ວ. ຄົນລາວເຮົາກໍບໍ່ຕ້ອງໄປກ່ຽວຈັ່ງຊັ້ນ. ເຮົາກໍມີຕົວແບບໃຫ້ເບິ່ງລະ ຂະເໝນກັບໄທເປັນແນວໃດ. ເຮົາກໍເສຍໃຈຍ້ອນພີ່ນ້ອງໄທຄືກັນ ເຫັນບໍ່? ຄົນໄທຕີຂະເໝນ ເຮົາກໍໃຈເຮົາຊ່ວຍຢູ່ແລ້ວ ຈັ່ງຊັ້ນແຫຼະ. ເອົາ ໝົດເທົ່ານີ້ແລ້ວ ບໍ່ເວົ້າຫຼາຍເດີ. ເອົາ ສະບາຍດີໝົດທຸກຄົນ ບາຍ.